ເລກຫຍັງ? 279. ແນ່ ສາຍຕາໂຕກໍດີຢູ່ເດ ແລ້ວເປັນຫຍັງຄືເບິ່ງງູຊາຍແບບນັ້ນບໍ່ອອກ? ໂອ້ຍ ມັດ ເຮົາກໍແຄ່ຢາກໃຫ້ໂຕພາໄປເຮັດແຜຢູ່ໂຮງໝໍ. ອັນນີ້ແມ່ນຫຍັງ? ພາເຮົາມາວັດແທກສາຍຕາເຮັດຫຍັງ? ເຮົາກໍຢາກໃຫ້ໂຕມີສະຕິແດ່. ມັນເຮັດໃສ່ໂຕປານນັ້ນນະ ໂຕຄືບໍ່ຈື່? ບໍ່ແມ່ນແບບນັ້ນ. ອັນນີ້ເຮົາຫຼົງໄປເອງ, ອ້າຍແຫວນລາວບໍ່ໄດ້ຕັ້ງໃຈ. ແລ້ວອີກຢ່າງລາວກໍຂໍໂທດເຮົາແລ້ວ. ບໍ່ໄດ້, ແນວໃດເຮົາກໍຊິໄປແຈ້ງຄວາມ. ເຮັດແບບນີ້ນະ ມັນເຖິງຂັ້ນທຳຮ້າຍຮ່າງກາຍເລີຍກໍ. ຢຸດ! ອະນາຄົດຂອງເຮົາມີແຕ່ເຂົາ, ເຖິງຢ່າງໃດກໍຕາມ ເຮົາຈະໃຫ້ໂອກາດເຂົາ, ເພາະເຮົາເຊື່ອວ່າອະນາຄົດຂອງເຮົາສອງຄົນຊິມີຄວາມສຸກ. ໂອ້ຍ ແຈນ, ໂຕຍັງເອີ້ນມັນວ່າຄວາມສຸກຢູ່ຕິ? ເຮົາໃຈຮ້າຍແທນໂຕເດ. ເອົ້າ ຍັງບໍ່ພໍແລແບກບ້ານຢູ່ຕິ? ພໍດີອ້າຍໂທສັ່ງຊີ້ນດາດເຂົ້າໄປແລ້ວ. ຍັງເລີຍ, ຖ້າໃຫ້ນ້ອງເຮັດວຽກບ້ານແລ້ວກ່ອນໄດ້ບໍ່? ແນ່ໃຈ? ອ້າຍໃຫ້ເວລາ 3 ວິ. ຊິໄປຫຼືບໍ່ໄປ? ໜຶ່ງ ສອງ. ໂອ້ຍ ແຈນ, ໄປເຖາະ, ດຽວເຮົາເຮັດຊ່ວຍເອງ. ຂອບໃຈ. ຮູ້ບໍ່? ມີນ້ອງເຮັດອ້າຍເສຍໜ້າ. ສະຫຼຸບວ່າ ວຽກນ້ອງສຳຄັນກວ່າ ຫຼືອ້າຍສຳຄັນກວ່າ? ໂອ້ຍ ກະອ້າຍສຳຄັນກວ່າຢູ່ແລ້ວ. ຄັນຊັ້ນຫໍ ບໍ່ຕ້ອງໄປແລ້ວ ກິນຊີ້ນດາດນະ. ກັບບ້ານໃຜບ້ານມັນ ແລ້ວກໍຍ່າງກັບເອງ. ປາກມັນກໍບອກຮັກໂຕຮ່ວມຟ້າຮ່ວມດິນ, ບໍ່ມີໂຕມັນອີຢູ່ບໍ່ໄດ້. ເບິ່ງແມ, ມັນທຳຮ້າຍຮ່າງກາຍໂຕຕະຫຼອດ. ສະໝອງຂ້າງຮັກໂຕນະຄວນຕື່ນໄດ້ແລ້ວ. ແຈນ, ເບິ່ງຜູ້ບ່າວເຮົາມີແຕ່ຜູ້ຫຼໍ່ໆ ກ້າມບັກໃຫຍ່ໆ ມັກບໍ່? ມຶງກໍເວົ້າໄປວ່າຮີບເນາະ. ກະແຮ່ນີ້ນະ ເຂົາຄືອີໂສດເນາະ, ຕັ້ງຫຼາຍຄົນເລືອກເອົາຜູ້ໃດ. ແຈນ, ອອກມານີ້. ເຮັດຫຍັງ? ເປັນຫຍັງຕ້ອງມີໝູ່ສາຍແບບນັ້ນ? ມັກມັນຕິ? ເອົ້າ, ຜູ້ຊາຍພວກນັ້ນກໍມີແຕ່ເພື່ອນສາວຂອງນ້ອງ. ໝູ່ຕິ? ແຕ່ອ້າຍບໍ່ມັກ. ຕໍ່ແຕ່ນີ້ໄປ ລົບໝູ່ທີ່ເປັນຜູ້ສາວຈາກເຟສໃຫ້ເບິດ. ອຸ້ຍ, ອ້າຍແຫວນສົ່ງຂໍ້ຄວາມມາ. ມັດ, ດຽວເຮົາກັບກໍເສຍໄປສົ່ງອ້າຍແຫວນກ່ອນເດີ. ດຽວໆ ຢ່າຟ້າວໄປ. ຈຸໂຕເປັນແຟນກັນກໍຕ້ອງຮູ້ລະຫັດເຟສເຊິ່ງກັນແລະກັນ. ກໍພໍຮູ້ຢູ່. ເອີ ດີເລີຍ. ຊັ້ນໂຕລອງເຂົ້າບັນຊີເຟສບຸກມັນເບິ່ງ, ສ່ອງເບິ່ງວ່າມັນລັກລົມໃຜແດ່. ອໍໆ ເຫັນແລ້ວ. ເຂົາສົ່ງຂໍ້ຄວາມສຽງມາ, ລອງຟັງເບິ່ງ. ອ້າຍແຫວນ ຢູ່ໃສ? ພານ້ອງໄປກິນຊີ້ນດາດແດ່, ນ້ອງເຫງົາ. ເນຍ ເຮົາວ່າແລ້ວ. ໄປໆ ໄປນຳຈັບມັນໃຫ້ໄດ້ຄາໜັງຄາເຂົາ. ເຫັນບໍ່ ທີ່ມັນເຮັດແບບນີ້ນະ, ມັນຮອດບໍ່ສົນໃຈໂຕຊ້ຳ. ເບິ່ງແມ, ໂຕຢາກໃຫ້ໄປໃສ ມັນກໍບໍ່ຄິດອີກຕິດຕໍ່ຫາໂຕເລີຍ. ແລ້ວແບບນີ້ນະ ໂຕອີກຄົບມັນຕໍ່ຢູ່ບໍ່? ນ້ອງຢາກກິນຫຍັງກໍສັ່ງໄດ້ເລີຍເດີ. ໂດຍ, ກິນຫຍັງກໍໄດ້ ຄະແນນມີອ້າຍຢູ່ນຳ. ຄັນຊັ້ນກິນຂອງຫວານບໍ່? ເພາະມັນຈະໄດ້ຫວານຄືຄວາມຮັກຂອງເຮົາ. ອຸ້ຍ ກໍເວົ້າໄປ. ເຈົ້າຈັ່ງຊົ່ວເນາະ. ແສງ ອອກໄປກ່ອນ. ນ້ອງມາທີ່ນີ້ໄດ້ແນວໃດ? ໂອ້ ຢ່າບອກເດີວ່າຫຶງອ້າຍນະ. ແຕ່ກໍຊ່ວຍບໍ່ໄດ້ ເພາະນ້ອງເຮັດບໍ່ສົນໃຈອ້າຍກ່ອນ. ອ້າຍກໍເລີຍຫາຄົນອື່ນມາແທນນ້ອງ. ຫຸບປາກ! ນ້ອງທົນກັບເລື່ອງແບບນີ້ມານານແລ້ວ ແລະຕໍ່ໄປນີ້ນ້ອງຊິບໍ່ທົນ. ທົນບໍ່ໄດ້ກໍບໍ່ຕ້ອງທົນ. ເພາະອ້າຍກໍຂີ້ຄ້ານມາຖຽງກັບຄົນແບບນ້ອງຄືກັນ. ບໍ່ໄດ້ຊິມາຖຽງ, ແຕ່ນ້ອງຊິມາຕ່ອຍຄົນ. ໂຕບໍ່ຕ້ອງ, ດຽວເຮົາຊ່ວຍເອງ. ເຊົາໆ ຢ່າໄຫ້. ໃນສຸດທ້າຍກໍເຫຼືອແຕ່ໂຕຢູ່ຂ້າງເຮົາ. ພໍເລີຍ. ເຮົາຊິອະນຸຍາດໃຫ້ໂຕເຊົາມື້ດຽວເທົ່ານັ້ນ. ມື້ອື່ນໂຕຕ້ອງ move on ເຂົ້າໃຈບໍ່? ຍັງດີທີ່ໂຕເບິ່ງຜູ້ຊາຍແບບນັ້ນອອກ, ບໍ່ຮູ້ອະນາຄົດເຮົາຊິທົນກັບຜູ້ຊາຍແບບນັ້ນໄດ້ແນວໃດ. ຊິວ່າໄປເຮົາກໍເຄີຍເປັນແບບໂຕມາກ່ອນ. ເຫັນໂຕເປັນແບບນີ້ ເຮົາກໍຄິດເຫັນຕົວເອງແຕ່ກ່ອນຄືກັນ. ອຸ້ຍ ສຽງຂໍ້ຄວາມເຂົ້າ. ອັນແນ່ ແຟນໃໝ່ຕິ? ເປັນຕຳຫຼວດອີກ. ສາມ ເຂົ້າເຄື່ອງສຽງເຂົ້າມາເດີ ເຂົ້າເຄື່ອງສຽງເຂົ້າມາແລ້ວ. ແລ້ວເວລາ AI ຕັດອອກມານະ ຕອນນີ້ເປັນແນວໃດ? ຊ່ວງນີ້ຄືລົງເຟສເລີຍ ຮູ້ບໍ່? ຄິດຮອດ. ເຮັດແບບນັ້ນເອົານະ ຕົງໆນະເນຍ. ໂອ້ຍ ບໍ່ມີຫຍັງດອກ ກະຄົນນີ້ນະ ເຂົາດີກວ່າຄົນກ່ອນ. ໂອ້ຍ ໂຕນີ້ກະຄັ່ງຮັກຄືກັນເນາະ. ບ້າ ໂອ້ ຂໍໂທດ ຂໍໂທດ ຂໍໂທດ.